ຄະນະໂຄສະນາອົບຮົມສູນກາງພັກປະກາດແຕ່ງຕັ້ງຫົວໜ້າກົມ ແລະ ທຽບເທົ່າກົມ ແປດສະຫາຍ. ວັນທີ 14 ຕຸລາ 2025 ນີ້, ຄະນະໂຄສະນາອົບຮົມສູນກາງພັກ ຄອສພ ປະກາດກົງຈັກການຈັດຕັ້ງຂັ້ນກົມ ທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ໃນໂອກາດຈັດກອງປະຊຸມຕົວແທນສະມາຊິກພັກ ເພື່ອເລືອກເອົາຜູ້ແທນສົມບູນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໂດຍການເປັນປະທານຂອງທ່ານສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາສະຫາຍຄະນະບໍລິຫານງານພັກ, ຄະນະພັກຮາກຖານ, ເລຂາໜ່ວຍພັກ, ຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ຮອງພະແນກ ທີ່ຂຶ້ນກັບໂຄສະນາອົບຮົມສູນກາງພັກເຂົ້າຮ່ວມ. ປະກາດແຕ່ງຕັ້ງຂັ້ນກົມທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກມີຄື: ໜຶ່ງ, ສະຫາຍ ສົມປະສົງ ພົງປະເສີດ ເປັນຫົວໜ້າກົມຂໍ້ມູນຂ່າວສານ. ສອງ, ສະຫາຍ ບົວໄລ ພານວົງ ເປັນຫົວໜ້າກົມໂຄສະນາ. ສາມ, ສະຫາຍ ອານຸງສັກ ອິນທະວົງ ເປັນຫົວໜ້າກົມຈັດຕັ້ງພະນັກງານ. ສີ່, ສະຫາຍ ວັນຕຸລາ ລັກນຸດ ເປັນຫົວໜ້າກົມ, ຄວບຕຳແໜ່ງເປັນເລຂານຸການປະຈຳເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ. ຫ້າ, ສະຫາຍ ນາງ ສິມມະນີ ແກ້ວແກ່ນ ເປັນຜູ້ອຳນວຍການໃຫຍ່ສະຖານີວິທະຍຸກະຈາຍສຽງແຫ່ງຊາດລາວ. ຫົກ, ສະຫາຍ ວັນລະຕີ ຄຳວານວົງສາ ເປັນຜູ້ອຳນວຍການໃຫຍ່ສະຖານີໂທລະພາບແຫ່ງຊາດລາວ. ເຈັດ, ສະຫາຍ ຫີນເພັດ ໄຊຍະສີພັນດອນ ເປັນຮັກສາການບັນນາທິການໃຫຍ່ວາລະສານອະລຸນໃໝ່. ແປດ, ສະຫາຍ ນາງ ພວງມາລີ ອັກຄະມຸນຕີ ຫົວໜ້າກົມຈັດຕັ້ງພະນັກງານ ພັກການຮັບອຸດໜູນບຳນານ. ພ້ອມນີ້ຍັງໄດ້ບົ່ງຕົວແຕ່ງຕັ້ງເລຂາໜ່ວຍພັກ, ຄະນະພັກຮາກຖານ, ຄະນະໜ່ວຍພັກອ້ອມຂ້າງ, ຄະນະໂຄສະນາອົບຮົມສູນກາງພັກຕື່ມອີກ.